ຄືໃນໜັງໄທບໍ່ ທີ່ແບບວ່າຫ້ອງນ້ຳແບບຢູ່ໃນອັນນັ້ນເລີຍ ເຫັນເລີຍຫັ້ນນະ ຫຼືວ່າມັນມີເປັນຫ້ອງແບບອັດປະຕູໄດ້? ໂດຍ ມີແບບອັດປະຕູ. ອໍ ສະແດງວ່າຢູ່ລາວມີແບບອັດປະຕູ ບໍ່ເຫັນເນາະ. ຍັງດີ ຍັງດີ ທີ່ແບບຢູ່ໄທແບບມັນເຫັນສ້ວມ ເຫັນນັ້ນເລີຍ ເຫັນບໍ່? ເຫັນຄຸກຢູ່ໄທທີ່ແບບວ່າ ມັນເຫັນໂຖຂີ້ຢູ່ເລີຍນະ. ເອົາ ຄືມຶງນັ່ງກິນເຂົ້າ ມຶງຂີ້ ຜູ້ໜຶ່ງຂີ້ ນັ່ງກິນເຂົ້າ ຜູ້ນັ້ນຂີ້ຢູ່ຊີ້ນະ. ມື້ນີ້ເຮົາຊິມາສຳພາດນ້ອງຊາຍທີ່ຫາກໍອອກມາຈາກທາງໃນ ຫາກໍພົ້ນໂທດອອກມາທຸກຄົນ ກໍຄືອອກມາຈາກຄຸກນີ້ເອງ. ເຮົາຢາກຮູ້ວ່າທາງໃນມັນເປັນຈັ່ງໃດ ໃຊ້ຊີວິດຈັ່ງໃດ ຢູ່ກິນຈັ່ງໃດນີ້. ມື້ນີ້ເຮົາຊິລອງມາສຳພາດວ່າມັນຈະເປັນຈັ່ງໃດ ວ່າຢູ່ທາງໃນເປັນຈັ່ງໃດ. ໄປຢູ່ທາງໃນນີ້ຈັກປີ? 4 ປີປາຍ. 4 ປີປາຍແມ່ນບໍ່? ໂດຍ. ຮູ້ສຶກຈັ່ງໃດໃນການໄດ້ເຂົ້າໄປຢູ່ໃນນີ້? ມັນໄດ້ຫຍັງແດ່? ໄດ້ບົດຮຽນຫຍັງແດ່? ກໍໄດ້ບົດຮຽນຫຼາຍຢ່າງແລ້ວ. ເປັນຈັ່ງໃດ ຢູ່ທາງໃນນີ້ມັນກວ້າງ ຫຼືມັນແຄບ ມັນເປັນແບບໃດ? ມັນເປັນຫ້ອງແບບໃດ? ເປັນຫ້ອງ ຂັ້ນຫ້ອງ ຂັ້ນຫ້ອງໄປ. ອໍ ມັນຂັ້ນເປັນຫ້ອງເປັນຫ້ອງໄປແມ່ນບໍ່? ໂດຍ. ຂັ້ນເປັນຫ້ອງເປັນຫ້ອງ ຫ້ອງໜຶ່ງນີ້ມັນຈັກຄົນ? 20 ປາຍຄົນນີ້. 20 ປາຍຄົນແມ່ນບໍ່? ໂດຍ. ເຂົາເຈົ້າແຍກຜູ້ຍິງຜູ້ຊາຍບໍ່ ຫຼືວ່າປົນກັນ? ແຍກ. ສະແດງວ່າແຍກຜູ້ຍິງໄວ້ຕ່າງຫາກ ຜູ້ຊາຍໄວ້ຕ່າງຫາກບໍ່? ໂດຍ. ເອົາ ແລ້ວສົມມຸດເປັນກະເທີຍເປັນຫຍັງເດ? ຢູ່ນຳຜູ້ຊາຍ ຫຼືຢູ່ນຳຜູ້ຍິງ? ຢູ່ນຳຜູ້ຊາຍແຫຼະ. ອໍ ຢູ່ນຳຜູ້ຊາຍ. ແລ້ວເວລາກິນເຂົ້າເດ? ເວລາກິນເຂົ້າ ກິນເຂົ້າກັນຈັ່ງໃດ? ມັນເປັນໂມງຫວາ ຫຼືວ່າແບບໃດ? ເອີ ກິນເປັນໂມງ. ເປັນໂມງແມ່ນບໍ່? ໂດຍ. ເອົາ ແລ້ວ 20 ປາຍຄົນມັນກິນກັນຈັ່ງໃດ? ຮັກແພງກັບໃຜກິນກັບຜູ້ນັ້ນນະ. ອໍ ຄວາມໝາຍວ່າແບບ ເອົາ ແລ້ວເຂົາເຈົ້າເອົາອາຫານໃຫ້ຈັ່ງໃດ? ເອົາເຂົ້າເອົານ້ຳໃຫ້ຈັ່ງໃດ? ຖ້າທາງນອກໄປສົ່ງໃຫ້ ຖ້າຍາດໄປສົ່ງ. ອໍ ຄືຍາດແບບພີ່ນ້ອງ ຍາດຕິພີ່ນ້ອງໄປສົ່ງໃຫ້. ໂດຍ. ໂອ້ ຄວາມໝາຍກິນເຂົ້າຫັ້ນນະທຸກຄົນ ແບບວ່າຕ້ອງແບບຖ້າຍາດຕິພີ່ນ້ອງໄປສົ່ງ ຖ້າຍາດຕິພີ່ນ້ອງບໍ່ໄປສົ່ງເດ? ກໍບໍ່ມີກິນລະ. ເອົາ ບໍ່ມີກິນ. ໂດຍ. ເອົາ ແລ້ວທາງໃນເຂົາເຈົ້າບໍ່ໄດ້ມີລ້ຽງແມ່ນບໍ່? ບໍ່. ໂອ້ ແລ້ວເວລາເຮົາຢູ່ທາງໃນນີ້ ເຮົາຕ້ອງ ມັນມີວຽກອີ່ຫຍັງແດ່ເຮັດແຕ່ລະມື້? ເຮັດວິກຜົມນີ້ລະ. ວິກຜົມ ອໍ ວິກຜົມ ກັບອີ່ຫຍັງແດ່? ມີຫຍັງແດ່? ຕິບເຂົ້າລະ. ເຮັດຕິບເຂົ້າ ສານຕິບເຂົ້າເນາະ ສານຕິບເຂົ້າ. ສານຕິບເຂົ້າ. ແລ້ວກໍວິກຜົມ ແລ້ວກໍມີຫຍັງແດ່? ລູກຕຸ້ມ ຂົນຕາ. ເວລານອນເດ ນອນກັນຈັ່ງໃດ? ເວລາ ສົມມຸດເວລານອນຊິນອນກັນຈັ່ງໃດ? ນອນບ່ອນໃຜບ່ອນມັນ. ມັນເປັນຕຽງບໍ່ ຫຼືວ່າເປັນແບບໃດ? ບໍ່ ເປັນພື້ນ. ອໍ ເປັນພື້ນ ເປັນພື້ນແມ່ນບໍ່? ໂດຍ. ມີຜ້າໃຫ້ບໍ່? ມີ ມີ. ມີ ອໍ ມີຜ້າ ເປັນຜ້າປູ ຜ້າຫົ່ມບໍ່? ມີໝອນບໍ່? ມີ ມີ. ອໍ ສະແດງວ່າ ເອົາ ແລ້ວມັນຈຶ່ງຮູ້ຈັ່ງໃດຂອງໃຜຂອງມັນ? ອໍ ຍາດເອົາໄປໃຫ້ແມ່ນບໍ່? ໂດຍ ໂດຍ. ອໍ ຍາດເອົາໄປໃຫ້ແບບຂອງໃຜຂອງມັນເນາະ. ໂດຍ. ເຂົ້າໄປທາງໃນແບບວ່າ ມັນຕ້ອງໄດ້ໃສ່ໂສ້ບໍ່? ທີ່ເຫັນໃນວິດີໂອ ໃນໜັງ ໃນຫຍັງ ເຂົາເຈົ້າໃສ່ໂສ້ຫັ້ນນະ. ບໍ່ໄດ້ໃສ່ ມີແຕ່ພວກຜິດລະບຽບບໍ ພວກສູບຢາມ້າ ເຂົາໃສ່ກັບຂາ ໃສ່ໂສ້. ອໍ ແລ້ວສົມມຸດເຮົາຜິດລະບຽບແບບໃດ? ແບບໃດ? ແບບຊີ້ກະເທີຍນີ້ນະ ແບບ ອໍ ຄືຫ້າມມີເພດສຳພັນໃນຫັ້ນ. ເອີ ແລ້ວຖ້າໄປເຮັດຜິດກົດກໍຄື ເຂົາເຈົ້າຈັບໄດ້ກໍຄືໃສ່ຕວນ. ໂດຍ. ໃສ່ໂສ້ນັ້ນເອງແມ່ນບໍ່? ເວລາເຮົາເຂົ້າໄປໃໝ່ໆນີ້ມີແບບທີ່ເຂົາເຈົ້າຂ່າວລືກັນມາ ມີແບບວ່າເຂົ້າໄປໃໝ່ນີ້ມີຕ້ອນຮັບນ້ອງແບບວ່າເຂົາຕີເຂົາຫຍັງບໍ່? ຄົນໃນຕີຊິ ມີບໍ່? ບໍ່ ບໍ່ມີ. ອໍ ສະແດງວ່າເປັນຂ່າວລືເຂົາຫຍັງຊື່ແມ່ນບໍ່? ອໍ ສະແດງວ່າຂ່າວລືທຸກຄົນ ຖ້າເຮົາບໍ່ເຮັດຜິດກົດ ມັນກໍຄືບໍ່ມີໃຜຕີທຸກຄົນ ທຸກຄົນກໍແບບມີລະບຽບເຮັດວຽກຂອງໃຜຂອງມັນນັ້ນເອງ. ທໍລະມານ ບໍ່ໄດ້ຫຼັບບໍ່ໄດ້ນອນນີ້ແຫຼະ. ອໍ ມັນໄດ້ເຮັດວຽກອັດຕາຂອງໃຜຂອງລາວເນາະ. ອໍ ອັດຕາແບບໃດ? ຄືມັນມີວຽກໃຫ້ເຮັດແມ່ນບໍ່? ໂດຍ. ອໍ ຄືເຂົາເຈົ້າຈະໃຫ້ມີວຽກໃຫ້ເຮັດເນາະ. ຊິເອົາວິກຜົມໄປໃຫ້ເນາະ. ອໍ ແມ່ນ. ວິກຜົມໄປໃຫ້ ກຳນົດໃຫ້ 2 ມື້ບໍ. ອໍ ຄັນເຮັດບໍ່ທັນເນາະ. ແມ່ນ. ເພິ່ນຊິຕີ. ອໍ ເຈົ້າໜ້າທີ່ຊິຕີ. ເພື່ອໃຫ້ເປັນຄວາມແບບກະຕືລືລົ້ນບໍ ໃຫ້ບໍ່ ໃຫ້ຂີ້ຄ້ານ. ເອີ ໃຫ້ດຸໝັ່ນ. ເອີ ແລ້ວໄດ້ອອກກຳລັງກາຍບໍ່ຢູ່ທາງໃນ? ໄດ້ ໄດ້. ເອີ ມີ ມັນອອກກຳລັງກາຍດ້ວຍວິທີໃດ? ມີກະຕໍ້ ມີບານໃຫ້ເຕະບໍ່? ເອີ ມີກະຕໍ້ ມີບານ ມີບຸ້ນໃຫ້ຕີພ້ອມ. ເອີ ກໍຍັງໄຄທຸກຄົນ ມັນຈະເປັນແບບໃຫ້ມັນບໍ່ຄຽດຫຼາຍແມ່ນບໍ່? ມັນບໍ່ໃຫ້ມັນຄຽດ ໃຫ້ມີ ຢ່າງນ້ອຍມີກິລາຫັ້ນນະ. ເຂົ້າໄປຊ່ວງແລກໆເປັນແນວໃດ? ຄິດວ່າຢາກເມືອຫັ້ນແຫຼະ. ຢາກຊິປ່ຽນແປງແລ້ວເຂົ້າໄປໃນຫັ້ນນະ. ແຕ່ບັດນີ້ມັນສາຍໄປແລ້ວແມ່ນບໍ່? ເຮັດຫຍັງບໍ່ໄດ້ແລ້ວ. ມັນຈັກເດືອນຈັ່ງປັບໂຕໄດ້? ຄືນ້ອງນີ້ໄປຈັກເດືອນຈັ່ງປັບໂຕໄດ້ ແບບຮູ້ສຶກວ່າ ເອີ ເຮົາຕ້ອງສູ້ກັບມັນ ຕ້ອງຢູ່ກັບມັນໃຫ້ໄດ້ຫັ້ນນະ? ເປັນ 5-6 ເດືອນພຸ້ນລະ. ສົງໄສເດີ ທີ່ຍາດເອົາຂະໜົມມາໃຫ້ເຮົາກິນໄດ້ເລີຍເນາະ ແຕ່ວ່າຖ້າຍາດເອົາເປັນໝີ່ມາໃຫ້ຊີ້ນະ ເຮົາຊິກິນຈັ່ງໃດ? ຖ້າຍາດເອົາໝີ່ມາໃຫ້ ເຮົາຊິກິນຈັ່ງໃດ? ຄືທາງໃນມັນມີໝໍ້ຕົ້ມນ້ຳຮ້ອນຢູ່ແລ້ວແມ່ນບໍ່? ມີ. ມີຫວາ? ມີ. ມີໝໍ້ຕົ້ມນ້ຳຮ້ອນແມ່ນບໍ່? ໂດຍ. ໂອ້ ສະແດງວ່າທັນສະໄໝຂຶ້ນແລ້ວແມ່ນບໍ່? ມີໝໍ້ຕົ້ມນ້ຳຮ້ອນ ມີຈັກອັນຢູ່ໃນ? ປ່ຽນກັນຫວາ ຫຼືແບບໃດ? ບໍ່ ມີເຕົາທຳມະດານີ້ນະ ເຕົາໄຟຟ້າມີ. ມັນເປັນແບບທີ່ກອກນ້ຳທີ່ນ້ຳອຸ່ນນ້ຳເຢັນຕິ? ອໍ ເວລາອາບນ້ຳນີ້ຢາກຮູ້ຊຸດອາບນ້ຳ ມັນອາບນ້ຳຈັ່ງໃດ? ອາບນ້ຳຫວາ? ແມ່ນໆ ເວລາອາບນ້ຳ ອາບນ້ຳຈັ່ງໃດ? ເວລາອາບນ້ຳ ມີອ່າງເດ້ ມີອ່າງອາບນ້ຳ. ອໍ ມີອ່າງທີ່ຄືໃນໜັງເລີຍແມ່ນບໍ່? ເປັນອ່າງແລ້ວຈັບຄົນລະຂັນ ຄົນລະຂັນບໍ່? ໂດຍ. ແບບໃນໜັງເລີຍທຸກຄົນ ອາບນ້ຳແບບນັ້ນເລີຍ. ກຳນົດໃຫ້ບໍ່? ມີເປົ່າຫວີດຄືໃນໜັງບໍ່? ບໍ່ ບໍ່ມີ. ອໍ ອາບຕາມສະບາຍ. ໂດຍ. ອໍ ສະແດງວ່າບໍ່ໄດ້ຄືໃນໜັງທີ່ແບບປີດ ແລ້ວກໍປຸບໆ ອັນນັ້ນເປັນໃນໜັງທຸກຄົນ ແຕ່ອັນນີ້ມັນຢູ່ລາວເຮົາຖືວ່າສະບາຍແລ້ວ. ແລ້ວຄິດຈັ່ງໃດລະຫວ່າງຢູ່ທາງໃນກັບຢູ່ທາງນອກຊີ້? ເງິນ 100 ລ້ານ ແຕ່ໃຫ້ຢູ່ທາງໃນກັບຢູ່ທາງນອກ ແຕ່ມີເງິນ 1 ລ້ານກີບຊີ້ ເລືອກອັນໃດ? ເລືອກຢູ່ທາງນອກແຫຼະ ຢູ່ໃນມັນລຳບາກເດ້. ອໍ ຢູ່ໃນມັນລຳບາກບໍ່? ໂດຍ. 100 ລ້ານກີບບໍ່ເອົາ? ບໍ່ເອົາ. ບໍ່ເອົາລ້ານກີບທີ່ຢູ່ທາງນອກ. ໂດຍ. ໂອ້ ສະແດງວ່າຢູ່ທາງໃນລຳບາກອີ່ຫຼີທຸກຄົນ. ເພາະສະນັ້ນຢ່າພາດ ຜູ້ໃດທີ່ຜິດພາດຫຍັງຢູ່ແບບກັບໂຕກັບໃຈຫຍັງທັນທຸກຄົນ. ແບບວ່າອັນໃດທີ່ເຮົາຜິດພາດນະ ກັບໂຕກັບໃຈ ປ່ຽນແປງໃໝ່. ເຮັດຫຍັງຜິດພາດ ເຮົາກັບໂຕກັບໃຈໃໝ່ ເລີ່ມໃໝ່ ບໍ່ໄດ້ເປັນຫຍັງທຸກຄົນ. ເລີ່ມໃໝ່ ນັບໜຶ່ງໃໝ່ໄດ້ສະເໝີທຸກຄົນ. ວິນາທີທີ່ໄດ້ອອກທີ່ເຂົາເຈົ້າວ່າພົ້ນໂທດນີ້ ເຂົາເຈົ້າໄປເວົ້າແນວໃດ? ອ່ານຊື່ເມືອລະ. ອໍ ໄປອ່ານຊື່ວ່າຜູ້ນີ້ພົ້ນໂທດແລ້ວເດີຊີ້. ໂດຍ. ແລ້ວຄວາມຮູ້ສຶກຕອນນັ້ນເປັນແບບໃດ? ດີໃຈຫຼາຍ. ເອົາ ເທົ່ານີ້ພົ້ນໂທດແລ້ວເດີຊີ້ ຄວາມຮູ້ສຶກເປັນແບບໃດ? ດີໃຈຫຼາຍທີ່ໄດ້ອອກມາລະ. ດີໃຈແບບ ມັນອະທິບາຍໄດ້ບໍ່ວ່າມັນເປັນຟີລແບບໃດ? ດີໃຈແບບໃດ? ດີໃຈແບບວ່າບໍ່ຮູ້ໂຕເລີຍນະ. ໂອ້ ຮູ້ສຶກດີເລີຍບໍ່? ແບບຄິດບໍ່ວ່າມັນຊິໄດ້ແມ່ນມື້ຂອງເຮົາ? ບໍ່ ບໍ່ໄດ້. ໂອ້ ເຂົາເຈົ້າບໍ່ໄດ້ແຈ້ງລ່ວງໜ້າແມ່ນບໍ່? ບໍ່. ສະແດງວ່າບໍ່ໄດ້ແຈ້ງລ່ວງໜ້າທຸກຄົນ. ແລ້ວເວລາເຂົ້າຫ້ອງນ້ຳນີ້ ຫ້ອງນ້ຳເປັນແບບໃດ? ຫ້ອງນ້ຳມີຫຼາຍຫ້ອງບໍ່ ຫຼືວ່າແບບໃດ? ມີສອງຫ້ອງ. ຫ້ອງ ມີສອງຫ້ອງ ມີສອງຫ້ອງ. ຄືໃນໜັງໄທບໍ່ ທີ່ແບບວ່າຫ້ອງນ້ຳແບບຢູ່ໃນອັນນັ້ນເລີຍ ເຫັນເລີຍຫັ້ນນະ ຫຼືວ່າມັນມີເປັນຫ້ອງແບບອັດປະຕູໄດ້? ໂດຍ ມີແບບອັດປະຕູ. ອໍ ສະແດງວ່າຢູ່ລາວມີແບບອັດປະຕູ ບໍ່ເຫັນເນາະ. ຍັງດີ ຍັງດີ ທີ່ແບບຢູ່ໄທແບບມັນເຫັນສ້ວມ ເຫັນນັ້ນເລີຍ ເຫັນບໍ່? ເຫັນຄຸກຢູ່ໄທທີ່ແບບວ່າ ມັນເຫັນໂຖຂີ້ຢູ່ເລີຍນະ. ເອົາ ຄືມຶງນັ່ງກິນເຂົ້າ ມຶງຂີ້ ຜູ້ໜຶ່ງຂີ້ ນັ່ງກິນເຂົ້າ ຜູ້ນັ້ນຂີ້ຢູ່ຊີ້ນະທຸກຄົນ. ຖືວ່າອັນນີ້ຍັງໄຄເນາະ ມັນຍັງມີແບບອັດປິດໃຫ້ ຍັງມີແບບເປັນສ່ວນໂຕຫັ້ນນະ. ມັນບາງຄົນແບບ ໂອ້ ນັ່ງຂີ້ຢູ່ແນມ ກູກໍຂີ້ບໍ່ອອກຊີ້ນະ. ແທ້ໃດທຸກຄົນ. ນີ້ມີແຕ່ສ່ຳນີ້ແຫຼະທຸກຄົນ. ນີ້ຢູ່ທາງນອກດີແລ້ວ ບໍ່ຕ້ອງເຂົ້າໄປທາງໃນເດີ.